ເອົາ ທຸກຄົນມາຕໍ່ອີກເນາະ ກ່ຽວກັບເລື່ອງນ້ອງພອນ ທຸກຄົນເອີຍ ກໍຄືເລື່ອງເງິນນັ້ນແຫຼະ ກະເປັນບັນຫາເລື່ອງເງິນ ເລື່ອງອີ່ຫຍັງກໍ ມີຄົນທັກເຂົ້າໄປຫັ້ນນະ ບັນຫາເລື່ອງນີ້ນະເນາະ ກໍຄືຖ້ານ້ອງພອນຍັງຫຼິ້ນເຟສ ຫຼືວ່າຍັງເຄື່ອນໄຫວຢູ່ໃນດ້ານອັນນີ້ນະ ເຟສບຸກອີ່ຫຍັງຕ່າງໆເນາະ ຖ້ານ້ອງພອນເຫັນຄລິບນີ້ນະ ແລ້ວກໍໝູ່ເພື່ອນ ຫຼືວ່າຜູ້ໃກ້ຊິດເນາະ ຖ້າເຫັນແລ້ວກໍຝາກບອກລາວແດ່ພີ່ນ້ອງ ໃຫ້ລາວຢຸດຫຼິ້ນກ່ອນ ຊ່ວງນີ້ຢຸດເຄື່ອນໄຫວກ່ອນທາງເຟສບຸກຫັ້ນນະເນາະ ເພາະວ່າໜຶ່ງ ຢ້ານຫຍັງ ຄົນບໍ່ຫວັງດີຫັ້ນນະເນາະ ເຂົາຊິສ້າງເພຈປອມ ຫຼືວ່າເພຈຫຍັງເຂົ້າໄປ ແບບບໍ່ມີຕົວຕົນດອກເນາະ ໄປແຊັດວ່ານັ້ນວ່ານີ້ໃຫ້ນະເນາະ ເຮັດໃຫ້ລົບກວນຈິດໃຈ ຫຼືວ່າແມ່ນບໍ່ ເຮັດໃຫ້ມັນເປັນເລື່ອງເປັນລາວ ໃຫ້ມັນເປັນປະເດັນຂຶ້ນມາອີກເນາະ ກໍຄືຢາກໃຫ້ນ້ອງຢຸດຫຼິ້ນຊ່ວງນີ້ກ່ອນ ກໍຄືບໍ່ຢາກໃຫ້ນ້ອງພອນນະໃຊ້ໂທລະສັບ ຫຼືວ່າເຄື່ອນໄຫວທາງດ້ານເຟສບຸກເນາະ ບໍ່ຢາກໃຫ້ນ້ອງເຂົ້າໄປແຊັດຫາຜູ້ນັ້ນຜູ້ນີ້ເນາະ ດຽວຊິໄດ້ມີແຊັດຫຼຸດອອກມາ ມັນຊິເປັນເລື່ອງເນາະ ມັນຊິບໍ່ຈົບບໍ່ສິ້ນຈັກເທື່ອເນາະ ກໍຄືບໍ່ຢາກໃຫ້ນ້ອງແຊັດຫາຜູ້ໃດເລີຍເນາະ ກໍຄືຊ່ວງແລກໆ ກີ້ນີ້ກໍມີແຊັດນ້ອງຫຼຸດອອກມານະເນາະ ມັນຊິເປັນປະເດັນຂຶ້ນມາອີກ ບໍ່ຈົບບໍ່ສິ້ນເນາະ ທາງທີ່ດີຢາກໃຫ້ນ້ອງເຊົາຫຼິ້ນຊ່ວງນີ້ ບໍ່ໃຫ້ເຄື່ອນໄຫວຫຍັງຕ່າງໆເນາະ ແມ້ແຕ່ເຟສບຸກອີ່ຫຍັງຕ່າງໆ ກໍບໍ່ໃຫ້ນ້ອງເຂົ້າໄປເລີຍເນາະ ນອກຈາກນ້ອງຊິມີວຽກປຶກສາທາງດ້ານບ່າວຍາວ ຫຼືກໍບ່າວຕຽງທອງເນາະ ຄົນທີ່ນ້ອງຮູ້ຈັກ ແລ້ວກໍໄວ້ໃຈຫັ້ນນະ ຈຶ່ງໂທໄດ້ເນາະ ເຫຼືອຫັ້ນລະ ບໍ່ຢາກໃຫ້ນ້ອງເຮັດຫຍັງເລີຍນະ ເວົ້າຕົງເລີຍເນາະ ກະເພື່ອຄວາມປອດໄພຂອງນ້ອງ ແລ້ວກໍເພື່ອຫຍັງ ເພື່ອກະແສທຸກມື້ນະເນາະ ໃຫ້ມັນງຽບໄປຊະເນາະ ບໍ່ຢາກໃຫ້ມີປະເດັນອື່ນແຊກຊ້ອນຂຶ້ນມາອີກເນາະ ເລື່ອງຂອງນ້ອງນີ້ນະ ເພາະວ່າຄົນບໍ່ຫວັງດີກໍຫຼາຍເດ້ ຄົນອິດສານ້ອງກໍຫຼາຍເນາະ ຄົນເປັນຫ່ວງເປັນໃຍກໍມີຫຼາຍຢູ່ ກໍໂດຍສະເພາະສັງຄົມທຸກມື້ນີ້ແຫຼະ ມັນຊິຄິດນຳເຮົາແບບໃດກໍມີເນາະ ຢ້ານແຕ່ນ້ອງໄປແຊັດມົ້ວກັບຜູ້ໃດຜູ້ໜຶ່ງເນາະ ແລ້ວເຂົາຊິແຄປຈໍ ແຄປແຊັດໄວ້ນະເນາະ ແລ້ວເຂົາຊິມາລົງເນາະ ເພາະວ່າຢ້ານຄົນບໍ່ຫວັງດີກໍມີເນາະ ເພື່ອຫຍັງ ຄືເຂົາອິດສາຫັ້ນເດເນາະ ຈະໃຫ້ນ້ອງເສຍຫາຍ ແມ່ນບໍ່? ມັນຊິເປັນເລື່ອງປະເດັນບໍ່ຈົບບໍ່ສິ້ນຈັກເທື່ອນີ້ລະເນາະ ທາງທີ່ດີລະໃຫ້ນ້ອງຢຸດຫຼິ້ນກ່ອນຊ່ວງນີ້ເດີ ໃຫ້ມັນງຽບໄປກ່ອນ ນ້ອງຈັ່ງຊິມາຫຼິ້ນເນາະ ໃຫ້ເລື່ອງນີ້ມັນຄີ່ຄາຍອອກໄປກ່ອນ ຈົນມັນງຽບຫາຍໄປພຸ້ນເນາະ ນ້ອງຈັ່ງອອກມາເຄື່ອນໄຫວ ຈັ່ງມາຫຼິ້ນເນາະ ກະເຄື່ອນໄຫວກໍຕ້ອງລະມັດລະວັງໃນການເວົ້າການວ່າ ການໂພສນັ້ນໂພສນີ້ນະ ເຮົາເປັນຄົນໜຶ່ງເນາະ ຢູ່ໃນສັງຄົມນີ້ເຂົາກຳລັງຈັບຕາເບິ່ງເຮົາເນາະ ຫຼາຍໆຄົນ ຄົນທົ່ວປະເທດນີ້ແຫຼະ ວ່າຊະເນາະ ເຂົາກຳລັງເບິ່ງເຮົາຢູ່ຕອນນີ້ນະ ສະນັ້ນລະຢ່າຟ້າວເຮັດຫຍັງ ຢ່າຟ້າວເຄື່ອນໄຫວຫຍັງເນາະ ໃຫ້ຄິດດີໆກ່ອນຊິເຮັດຫຍັງຫັ້ນນະ ເພາະວ່າຄົນຢູ່ໃນສັງຄົມທຸກມື້ນີ້ນະ ມັນເປັນອະໄລກໍມີເບິດເນາະ ບໍ່ຢາກໃຫ້ເຄື່ອນໄຫວອີ່ຫຍັງຕ່າງໆເນາະ ນອກຈາກໂທຫາປຶກສາທາງບ່າວຍາວ ແລ້ວກໍບ່າວຕຽງທອງລະກໍແລ້ວເນາະ ບໍ່ຢາກໃຫ້ເຂົ້າໄປຫັ້ນໄປນີ້ ແລ້ວກໍໄປຄອມເມັນຫັ້ນຄອມເມັນນີ້ເນາະ ໃຫ້ຢູ່ງຽບໆກ່ອນຊ່ວງນີ້ນະ ຄັນມີວຽກມີງານຫຍັງຈຶ່ງໂທຫາປຶກສາເອົາ ຖ້າບໍ່ຈຳເປັນລະບໍ່ຕ້ອງຫຼິ້ນຊ່ວງນີ້ນະ ເພາະວ່າມັນເປັນຫຍັງ ເພາະວ່າແກ້ງຄອລເຊັນເຕີມັນກໍຫຼາຍຮູບແບບເນາະ ມິດສາຊີບຫັ້ນນະ ມັນມາຫຼາຍແນວຮູບແບບ ເພາະວ່າເຂົາຮູ້ວ່ານ້ອງຕອນນີ້ນ້ອງເປັນ ມີເງິນຫຼາຍ ວ່າຊັ້ນຊະ ມີເງິນຈຳນວນຫຼາຍຢູ່ໃນຕົວນ້ອງຫັ້ນນະເນາະ ເຂົາຄ່ອນຂ້າງຈະຫາວິທີ ວ່າຊັ້ນຊະເນາະ ເພື່ອຈະເຮັດໃຫ້ນ້ອງຫັ້ນນະມີບັນຫາຂຶ້ນມານະເນາະ ຫຼົງໂອນເງິນໄປຫັ້ນໄປນີ້ເນາະ ທາງທີ່ດີລະໃຫ້ນ້ອງຢຸດຫຼິ້ນນະ ວ່າຊັ້ນຊະ ບໍ່ແມ່ນວ່າບໍ່ມີໃຜເປັນຫ່ວງເນາະ ຄົນເປັນຫ່ວງນ້ອງຫຼາຍນະ ຜູ້ເປັນຫ່ວງນ້ອງກໍຫຼາຍ ຜູ້ບໍ່ເປັນຫ່ວງກໍມີເນາະ ຜູ້ບໍ່ຫວັງດີກໍມີ ອັນນີ້ນະ ຈະໃຫ້ນ້ອງມີສະຕິເຮັດຫຍັງກະຊ່ວງນີ້ນະ ກໍຄືທາງທີ່ດີລະບໍ່ຫຼິ້ນເຟສເລີຍ ປິດເລີຍຊ່ວງນີ້ນະ ຖ້າມີວຽກມີງານຈັ່ງເປີດມາໂທຫາຜູ້ທີ່ສຳຄັນ ຜູ້ທີ່ເຮົາຮູ້ຈັກເນາະ ຈັກໜ້ອຍມີຄົນມາຫຼອກບອກໃຫ້ໂອນເງິນຄ່ານັ້ນຄ່ານີ້ໄປໃຫ້ລະ ໂອ້ຍ ຕາຍແລ້ວນ້ອງພອນເອີຍ ເຖິງແມ່ນວ່ານ້ອງຊິບໍ່ຮູ້ຫຍັງກະຢ່າເນາະ ມັນຊິກະທົບກະເທືອນທາງດ້ານຈິດໃຈນ້ອງເນາະ ທີ່ເຮັດໃຫ້ນ້ອງຫັ້ນຫຼຸດສະຕິຫຼຸດ ຫຼືວ່າບໍ່ຮູ້ເຮັດຈັ່ງໃດຫັ້ນນະເນາະ ວ່າຊັ້ນຊະເນາະ ກໍຄືຂ້ອຍຢາກຂໍແນະນຳໜຶ່ງເນາະ ໜຶ່ງ ອັນນ່າ ເລື່ອງເງິນຫັ້ນແຫຼະ ນ້ອງພອນເອີຍ ຄັນມີນັ້ນ ບໍ່ຢາກໃຫ້ນ້ອງໄປເປີດສອງບັນຊີຊະ ໜຶ່ງບັນຊີທີ່ເອົາຈຳນວນເງິນຈຳນວນໜຶ່ງຊະເນາະ ທີ່ໄວ້ໃຊ້ຈ່າຍໃນບັນຊີນັ້ນ ກໍຄືບັນຊີນັ້ນລະ ໄປເຮັດເງິນຝາກທະນາຄານກິນດອກເບ້ຍຊະເນາະ ເພື່ອຫຍັງ ເພື່ອເປັນເດືອນມາເຮົາກໍຍັງຊິໄດ້ເພີ່ມເດ້ ໄດ້ດອກເບ້ຍມັນເພີ່ມເນາະ ເພື່ອຈະໄດ້ດອກເບ້ຍຫັ້ນມາໃຊ້ຈ່າຍໃນຊີວິດປະຈຳວັນເນາະ ດີໄດ໋ ດີກວ່າເອົາປະຢູ່ບັນຊີລ້າໆເນາະ ເອົາປະຢູ່ບັນຊີ ເພື່ອຢ້ານມີແກ້ງສະແກມເມີ ຫຼືວ່າອັນນັ້ນເນາະ ດູດເງິນເຮົາໄປຫັ້ນນະ ເຮົາໄປເຂົ້ານັ້ນເຂົ້ານີ້ເດ້ເນາະ ແມ່ນບໍ່? ທາງທີ່ດີລະໃຫ້ນ້ອງເປີດສອງບັນຊີ ໜຶ່ງ ເອົາໄປບັນຊີຝາກທະນາຄານກິນດອກເບ້ຍ ສອງ ເອົາເງິນຈຳນວນນັ້ນມາໄວ້ໃຊ້ຈ່າຍໃນຍາມຈຳເປັນເນາະ ຈຳນວນໜຶ່ງ ບໍ່ຕ້ອງເອົາມາຫຼາຍດອກ ເງິນທີ່ໄວ້ໃຊ້ຈ່າຍເນາະ ແລ້ວກໍເຫຼືອຫັ້ນກໍຝາກທະນາຄານກິນດອກເບ້ຍໄວ້ເນາະ ດີກວ່າບໍ່ໄດ້ເຮັດຫຍັງເດ້ ແມ່ນບໍ່? ແລ້ວມັນກໍຍັງມີຄວາມປອດໄພ ອັນນີ້ນະ ຕາມທີ່ຂ້ອຍແນະນຳໄດ້ ແຕ່ແນວຄິດຂອງຂ້ອຍເນາະ ຖ້ານ້ອງເຫັນແລ້ວກໍໝູ່ເພື່ອນ ຖ້ານ້ອງເຫັນຄລິບນີ້ ຫຼືວ່າໝູ່ເພື່ອນເນາະ ຜູ້ໃກ້ຊິດເນາະ ກໍຢາກໃຫ້ໄປບອກລາວແດ່ເນາະ ໃຫ້ແນະນຳທາງທີ່ດີໃຫ້ລາວແດ່ ເລື່ອງການໃຊ້ໂທລະສັບຫັ້ນນະເນາະ ສຳຄັນທີ່ສຸດ ກໍຄືເງິນໃນບັນຊີນະ ຢ້ານມັນມີແກ້ງສະແກມເມີ ຫຼືວ່າດູດໄປເນາະ ແລະມັນເຮັດແນວໃດບັດນີ້ ເອົາຄືນບໍ່ໄດ້ເດ້ ພວກນີ້ໄດ້ເອົາໄປນະເນາະ. ສະນັ້ນລະ ເພື່ອຄວາມປອດໄພຂອງນ້ອງທີ່ສຸດລະ ຄືເງິນຈຳນວນນັ້ນນະ ໄປຝາກທະນາຄານ ກິນດອກເບ້ຍມັນເອົາ ຝາກ ໂອ້ ຫຼາຍຮ້ອຍລ້ານກໍພໍໄດ້ຢູ່ໄດ໋ ເງິນໃຊ້ຈ່າຍແຕ່ລະເດືອນນະເນາະ ມັນກໍບໍ່ຫຼຸດເລີຍເດ້ ລ້ານສອງລ້ານແຕ່ລະເດືອນນະ ນີ້ ດອກເບ້ຍມັນກໍໄດ້ຫຼາຍຢູ່ເດ້ ມັນກໍໄດ້ໃຊ້ຈ່າຍແລ້ວໃນຊີວິດປະຈຳວັນຂອງນ້ອງເນາະ ນີ້ ກໍດີກວ່າປະເງິນໃຫ້ມັນນັ່ງນອນຢູ່ໃນບັນຊີລ້າໆເນາະ. ທາງທີ່ດີກໍຄືໄປຝາກກິນດອກເບ້ຍຫັ້ນລະເນາະ ທະນາຄານເນາະ ບໍ່ຢາກໃຫ້ເອົາມາໃຊ້ໃນບັນຊີຕົວເອງຫັ້ນເນາະ ມັນຫຼາຍເນາະ ຢ້ານຫຍັງ ເພາະວ່າຄົນທຸກມື້ນີ້ນະ ມັນເກັ່ງ ຄົນທີ່ສະຫຼາດກວ່າເຮົາກໍມີ ເຂົາກໍຍັງເສຍໃຫ້ພວກສະແກມເມີຈັກເທົ່າໃດເທົ່າໃດລະ ເຫັນບໍ່? ຈັ່ງຊັ້ນລະມັນຈຶ່ງຢ້ານນະເນາະ. ຄົນທຸກມື້ນີ້ມັນເກັ່ງເໜືອເຮົາທຸກຢ່າງ ໂດຍເຮົາທີ່ຄິດບໍ່ຮອດບໍ່ເຖິງ ເຫັນບໍ່? ເປັນຫຍັງຄົນມີເງິນຫຼາຍໆຈຶ່ງຖືກແກ້ງສະແກມເມີດູດໄປ? ຍ້ອນນີ້ແຫຼະ ຍ້ອນທີ່ເຂົາມັກຕິດຕາມຄົນທີ່ມີເງິນຫຼາຍ ນັກທຸລະກິດບໍ ພວກນີ້ເນາະ ເຂົາຄ່ອນຂ້າງຈະຕິດຕາມທີ່ສຸດລະ ພວກທີ່ອັນນ່າ ແກ້ງສະແກມເມີນະ ເຂົາຮູ້ວ່າຜູ້ໃດມີເງິນເຂົ້າເງິນອອກຫຼາຍ ພວກນີ້ແຫຼະຕ້ອງລະວັງທີ່ສຸດ. ເພາະທີ່ຂາດສະຕິໜ້ອຍດຽວໜຶ່ງໄປນີ້ ມັນດູດເອົາໂລດແລ້ວ ແມ່ນບໍ່? ສະນັ້ນລະ ໃຫ້ນ້ອງຄິດເບິ່ງດີໆເນາະ ການທີ່ເອົາເງິນໄວ້ໃນບັນຊີໃນໂທລະສັບນີ້ນະ ເວລາເຮົາຕັ້ງແອັບອີ່ຫຍັງມາຕ່າງໆເນາະ ມັນຊິບໍ່ຈັກມີຄວາມປອດໄພ ເພາະວ່າເຮົາເປັນຄົນຄວາມຮູ້ບໍ່ເຖິງແດ່ ແມ່ນບໍ່? ເຮັດນັ້ນເຮັດນີ້ເຂົ້າໄປ ມັນຕ້ອງຄົນທີ່ມີຄວາມຮູ້ລະດັບ ມີສະຕິລະວັງໂຕຕະຫຼອດເວລາເລື່ອງນີ້ເນາະ ຢ່າໄປຫຼົງເຮັດນັ້ນເຮັດນີ້ຫັ້ນນະ. ເຫັນຂໍ້ຄວາມນີ້ ຂໍ້ຄວາມມັນເດ້ງຂຶ້ນມາແຫຼະ ເຮັດແນວໃດ ໄປຫຼົງກົດເຂົ້າຫັ້ນແຫຼະ ໄປເບິ່ງຫັ້ນແຫຼະ ນັ້ນລະ ຄົນບໍ່ຮູ້ນະເນາະ ໄປເຮັດຕາມເຂົາບອກເຂົາສັ່ງຫັ້ນນະ ສຸດທ້າຍເປັນແນວໃດ ເງິນຫາຍກ້ຽງຫັ້ນນະ ກໍຍ້ອນອັນນີ້ແຫຼະ ຄົນທີ່ບໍ່ຮູ້ຫຍັງຫັ້ນນະເນາະ. ໂດຍສະເພາະຄົນທີ່ຫຼິ້ນໂທລະສັບໃໝ່ໆ ແຮ່ງໜັກ ຖືກແກ້ງສະແກມເມີເຂົ້າມານີ້ ໂອ້ຍ ສ່ວນຫຼາຍເປັນຜູ້ເຖົ້ານີ້ ມັນຈະແຊັດຫາພວກຜູ້ເຖົ້າເດ້ ພວກນີ້ນະ ມັນຈະຫຼອກງ່າຍຜູ້ເຖົ້ານະ ຫຼົງເຊື່ອເດ້ ວ່າໄດ້ເງິນຈັ່ງຊັ້ນຈັ່ງຊີ້ ທ່ານໂຊກດີໄດ້ຮັບເງິນຈັ່ງຊັ້ນຈັ່ງຊີ້ ໃຫ້ທ່ານກົດເຂົ້າໄປນີ້ ເຫັນບໍ່ ຢືນຢັນລົງທະບຽນເງິນເທົ່ານັ້ນເທົ່ານີ້ເດ້ ເຈົ້າຈະໄດ້ເງິນເທົ່ານັ້ນມະຫາສານນີ້ນະ ກໍຫຼົງໄປເຮັດຕາມເຂົາບອກຫັ້ນເນາະ ຖ່າຍຮູບສະແກນໃບໜ້າໃຫ້ເຂົາເບິ່ງ ແມ່ນບໍ່? ສຸດທ້າຍເງິນຫາຍກ້ຽງເລີຍ ແມ່ນບໍ່? ນີ້ແຫຼະ ມັນເອົາບໍ່ທັນເດີ ແມ່ນບໍ່? ສະນັ້ນລະ ເຮັດຫຍັງ ກ່ອນຈະເຮັດຫຍັງໃຫ້ປຶກສາເນາະ ໃຫ້ປຶກສາ ໃຫ້ຖາມນັ້ນຖາມນີ້ ບໍ່ແມ່ນຊິເຮັດຄົນດຽວເນາະ. ເຖິງວ່າເຈົ້າຊິມີຄວາມຮູ້ກໍຕາມ ບາງທີເຈົ້າຄິດບໍ່ເຖິງ ຄາດບໍ່ເຖິງກໍມີເນາະ. ສະນັ້ນຢາກໃຫ້ເຈົ້າລອງຄິດເບິ່ງດີໆເນາະ ກໍຢາກຝາກເຖິງນ້ອງຫັ້ນແຫຼະ. ຖ້າຜູ້ໃດເປັນໝູ່ເປັນເພື່ອນ ເຫັນຄລິບນີ້ເນາະ ຫຼືວ່ານ້ອງພອນຍັງຫຼິ້ນຢູ່ ເຫັນຄລິບນີ້ກະໃຫ້ນ້ອງພອນມີສະຕິເນາະ. ຕາມທີ່ຂ້ອຍເວົ້ານີ້ກະເປັນຫ່ວງເປັນໃຍ ກະບໍ່ແມ່ນແຕ່ຂ້ອຍຜູ້ດຽວ ກະຫຼາຍຄົນເປັນຫ່ວງນ້ອງນະ ເພາະວ່ານ້ອງຍັງບໍ່ຮູ້ຫຍັງເນາະ ເປັນຜູ້ຍິງເດ້ ວ່າຊັ້ນຊະ ຢູ່ກໍຢູ່ກັບລູກເດ້ເນາະ. ເງິນກະສ່ວນເຂົາບໍລິຈາກໃຫ້ກັນຫຼາຍຄົນຫັ້ນນະ ເຂົາກໍເປັນຫ່ວງເນາະ ບໍ່ແມ່ນວ່າເຂົາບໍ່ເປັນຫ່ວງ. ການທີ່ຂ້ອຍມາເວົ້ານີ້ກໍບໍ່ແມ່ນວ່າຢາກດູຖູກ ບໍ່ແມ່ນວ່ານັ້ນເນາະ ກໍຄືຢາກໃຫ້ນ້ອງຫັ້ນນະ ມີສະຕິໃນການເຄື່ອນໄຫວໃນຊ່ວງນີ້ ວ່າຊັ້ນຊະເນາະ ບໍ່ຢາກໃຫ້ເຄື່ອນໄຫວອີ່ຫຍັງຕ່າງໆເນາະ. ກໍຝາກເຖິງນ້ອງສ່ຳນີ້ແຫຼະ ຖ້າຜູ້ໃດຢູ່ໃກ້ຊິດກໍເຫັນແລ້ວກໍຊ່ວຍບອກລາວແດ່ເດີ.